ງາມໄປ. ຫຼັງນັ້ນລັນບໍ່? ໂອ້ ລຽບຮ້ອຍ ລຽບຮ້ອຍ ນົກກະປືດນີ້ ນີ້ ນີ້ ພີ່ນ້ອງ ມັນຮ້ອງກືດ ກືດ ກືດຢູ່ຫັ້ນ ຕຶມ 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 ຕຶມ. ເອົາ ຈັບກ້ອງ ຢູ່ໄກໆ ຖ່າຍເດີ ມາ ຄ່ອຍໆ ມາ ເບິ່ງໄດ້ເພີ່ມມາ. ນີ້ ລຽບຮ້ອຍ. ເອົາ ສະບາຍດີພີ່ນ້ອງ ມື້ນີ້ກໍອອກມາດັກນົກຄືເກົ່າເດີ ພາລູກຊາຍມາຄືເກົ່າພີ່ນ້ອງເອີຍ. ນີ້ຈະໄປທາງໜ້ານີ້ແຫຼະ ດຽວນີ້ນະ ກຳລັງຍ່າງອອກໄປ ພາລູກຊາຍມານຳ ບໍ່ແມ່ນແນວອື່ນພີ່ນ້ອງ ເພາະວ່າບ່າວຈັນກໍມານະມາຢູ່ ແຕ່ວ່າໃຈບໍ່ກ້າປານໃດຫັ້ນນະ ແຕ່ກໍບໍ່ເປັນຫຍັງພີ່ນ້ອງ. ໄປ ນີ້ລູກຊາຍມາຕາມຫຼັງນີ້ ກຳລັງຍ່າງອອກໄປພີ່ນ້ອງເອີຍ. ຄຸຍໜູ ໄປທາງໜ້ານີ້ຄືເກົ່າລະພີ່ນ້ອງເອີຍ. ໄປ ອັນນີ້ ເທື່ອນີ້ກໍມາເປັນຮອບທີສອງແລ້ວພີ່ນ້ອງເອີຍ. ກໍມາເທື່ອໃດກໍພໍໄດ້ຢູ່ ປ່ານີ້ກໍໄດ້. ມື້ນີ້ຍ່າງອອກມາດອກ ຈາກເຮືອນບ່າວຈັນມາປະມານ 200 ແມັດນີ້ແຫຼະ 200 300 ແມັດນີ້ແຫຼະ ຍ່າງມາ. ເຮົາຈະເຂົ້ານີ້ກ່ອນ ຈະເຂົ້ານີ້ໄປໃສ່ເອົາ. ເມື່ອກ່ອນກໍໄດ້ແຮ່ໄດ້ຢູ່ຫັ້ນນະ ບ່າວຈັນໄດ້ແຮ່ຕົວໜຶ່ງເດ້ ພີ່ນ້ອງເອີຍ. ໄປ ຈະເຂົ້າທາງນັ້ນກ່ອນ ດຽວນີ້ບໍ່ເຂົ້າມັນແນ່ນີ້ ແຕ່ກໍມີຢູ່ນົກນີ້. ອັນນີ້ກໍໄດ້ແຮ່ຕົວໜຶ່ງ. ປ່ານີ້ມີຍຸງຫຼາຍນະ ຍຸງຫຼາຍແທ້. ໃຫ້ມັນປີນຄຽງໆ ຢູ່ນີ້ແຫຼະ ຢູ່. ຢ່າງແລກເຮົາໃສ່ອັນນີ້ລະ ພີ່ນ້ອງ. ເບິ່ງເດີ ເບິ່ງເດີ ມີຍຸງເດີ ຍຸງຫຼາຍຂະໜາດເລີຍ. ພີ່ນ້ອງ ອັນນີ້ເປັນຫຼັງສຸດທ້າຍເດີ ຫຼັງສຸດທ້າຍຫຼັງນີ້ນະ ແຕ່ວ່າໃສ່ບ່ອນເກົ່າໄດ໋ ນີ້ ຮອຍເກົ່າພີ່ນ້ອງເນາະ ເປັນບ່ອນເກົ່າພີ່ນ້ອງ. ອັນນັ້ນຕອນສວາຍນະ ມາເບິ່ງນຳກັນເນາະ ຕອນ 12 ໂມງບໍ່ 1 ໂມງບໍ່. ນີ້ແຫຼະພີ່ນ້ອງ ນະພີ່ນ້ອງ ເຮົາກໍໃສ່ໝົດແລ້ວເດີບາດນີ້ນະ ແລ້ວກໍມາລຸ້ນກັນຕອນຍາມເນາະພີ່ນ້ອງເນາະ ມັນບໍ່ມັນກໍຈັ່ງຄ່ອຍເບິ່ງນຳກັນແຫຼະ ປະມານ 11 ໂມງ ຫຼືວ່າ 12 ໂມງປາຍນີ້ແຫຼະ ມື້ນີ້ຈະອອກມານະ ກໍຈັ່ງຄ່ອຍມາລຸ້ນນຳບ່າວຈັນ. ເອົ້າ ຕອນນີ້ກໍກັບກ່ອນ ພໍ້ກັນຕອນຍາມພຸ້ນແຫຼະພີ່ນ້ອງ ບາຍບາຍ ຕອນນີ້ນະ. ອ້າວ ທັກທາຍສະບາຍດີພີ່ນ້ອງ ດຽວນີ້ລູກຊາຍກັບໜ້າບ່າວຈັນອອກມາຢາມກັບເດີພີ່ນ້ອງ ກຳລັງເຂົ້າປ່າແລ້ວບັດນີ້ນະ ຍ່າງມາຮອດປ່າແລ້ວເຂົ້າໄປເລີຍພີ່ນ້ອງເອີຍ. ໄປ ຢູ່ພຸ້ນແຫຼະພີ່ນ້ອງເອີຍ ຊຸດກ່ອນກໍບ່ອນນີ້ກໍໃສ່ຢູ່ ແຕ່ເທື່ອນີ້ໄປທາງພີ້ກ່ອນ. ຟາກນັ້ນກໍຈະເປັນ ມີເຮືອນຄົນພວກເຂົາເຮັດສວນຫຍ້າເດ້ພີ່ນ້ອງເອີຍນີ້ ແຕ່ວ່າທາງນີ້ກົງກັນຂ້າມທາງນີ້ນະ ເຂົາຈະມີກຳແພງລ້ອມຮົ້ວຕາໜ່າມະກອກນັ້ນນີ້ ບ່າວຈັນກໍໃສ່ລຽບໆໄປຢູ່ນີ້ແຫຼະ ນີ້ເປັນເດືອນໝົດພີ່ນ້ອງເອີຍ. ໄປ ຫຼັງແລກເຮົາຈະໝານບໍ່ ຫຼືບໍ່ໝານກໍບໍ່ຮູ້ ມາເບິ່ງນຳບ່າວຈັນເດີພີ່ນ້ອງເດີ ຄ່ອຍໆໄປນຳກັນນີ້ລະ. ໄປ ຫຼັງແລກເຮົາຄືບໍ່ເຫັນກັບເດີ ກັບໄປໃສພຸ້ນລະ? ຫາຍ. ເອົ້າ ກັບຫາຍ. ເຂົາມັດໄວ້ບ່ອນໃດ? ໂອ້ຍ ພີ່ນ້ອງເອີຍ ນີ້ ໂອ້ ແມ່ນຖືກຫຍັງ? ປາດໂທ້ ພີ່ນ້ອງເອີຍ ກັບມາຮອດຢູ່ພີ້ເວີຍ ລັນບໍ່ຕິດ ພີ່ນ້ອງເອີຍ. ໂອ້ ບໍ່ຮູ້ວ່າມັນຖືກຫຍັງເລີຍນີ້ ກັບມາຮອດຢູ່ພີ້ ພີ່ນ້ອງ. ໂອ້ຍ ເສຍດາຍ. ໄປ ຍ່າງໄປຕໍ່ ພີ່ນ້ອງ. ຫຼັງແລກກໍແລ່ນຟ້າວລະ ບໍ່ຖືກ. ໂອ້ ພີ່ນ້ອງ ແມງຈັກຈັ່ນນະ ຫຼາຍໆ ຮ້ອງຊາວໆ. ນີ້ ພີ່ນ້ອງເບິ່ງແມ່ ເຮືອນເຂົາເຈົ້າຕັ້ງບັກດີໆ ພີ່ນ້ອງ. ອັນນີ້ຢູ່ກົງກັນຂ້າມຫັ້ນ. ນີ້ ເຮົາຈັ່ງກໍໄປທາງພີ້ກ່ອນ. ເຮົາໄປນີ້ແຫຼະ. ຢູ່ພຸ້ນຫຼັງໜຶ່ງ ບໍ່ລັນຕິ ຢູ່ແຄມທາງນີ້ນະ. ເອີຍ ກໍລັນຢູ່ ແຕ່ວ່າກັບນີ້ໄປທາງໃດວະ? ອັນນີ້ກໍໄດ້ ຄືວ່າກັບຫາຍຕະຫຼອດ ພີ່ນ້ອງເອີຍ. ຮະ? ບໍ່ເຫັນແຕ່ອັນນັ້ນນະ. ບໍ່ເຫັນ. ເດ້ໆໆ. ໂອ້ຍ ພີ່ນ້ອງເອີຍ ນີ້ ໂອ້ຍ ໂອ້ຍ ໂຕແມງອັນນີ້ມາຖືກເອ ແມງ. ນີ້ໆໆໆ ແມງນີ້ນະ ພີ່ນ້ອງ. ອັນນີ້ເຮົາບໍ່ເອົາດອກ ແນວນີ້ນະ ມັນກໍຕາຍແລ້ວ. ໄປ ໄປຕໍ່. ຢູ່ນີ້ຈະເປັນປ່າ ນີ້ປ່າໄມ້ໃຫຍ່ເດ້ ພີ່ນ້ອງເອີຍ. ນີ້ ເບິ່ງແມ່ ໄມ້ກໍໃຫຍ່ ບໍ່ ເຂົາບໍ່ໃຫ້ຕັດເດ້ນີ້. ເປັນປ່າຫວງຫ້າມເດ້ ມີເຈົ້າຂອງເດ້ ໄມ້ກໍໃຫຍ່ໆ. ນີ້ ພີ່ນ້ອງເອີຍ ໄປ ງາມໄປ. ຫຼັງນັ້ນລັນບໍ່? ໂອ້ ລຽບຮ້ອຍ ລຽບຮ້ອຍ ນົກກະປືດນີ້. ນີ້ໆໆໆ ພີ່ນ້ອງ ມັນຮ້ອງກືດ ກືດ ກືດຢູ່ຫັ້ນ ຕຶມ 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 ຕຶມ. ເອົາ ຈັບກ້ອງ ຢູ່ໄກໆ ຖ່າຍເດີ. ມາ ຄ່ອຍໆ ມາ ເບິ່ງໄດ້ເພີ່ມມາ. ນີ້ ລຽບຮ້ອຍ ນີ້ ເວົ້າຈັ່ງ ເພາະວ່າແລ້ວມັນຮ້ອງກືດໆ ຢູ່ຫັ້ນ. ສຸດຍອດ ພີ່ນ້ອງເອີຍ. ໃສ່ຖົງກັນເດີ. ນີ້ ແຕ້ມເລກແຫ່ງໝານມາແລ້ວ ບໍ່ເຫຼືອວ່າລະ. ມັນຮ້ອງກືດໆ ຢູ່ນີ້ ພີ່ນ້ອງເອີຍ. ເອົາ ຢຸດນະ. ໄປຕໍ່ພີ່ນ້ອງ. ຄັນວ່າມັນມີສຽງຮ້ອງອືດໆ ຢູ່ນີ້ ບ່າວຈັນກໍວ່າລະຕ້ອງແນ່ນອນ. ເມື່ອກີ້ໄດ້ຍິນສຽງຢູ່ ມາຢູ່ນີ້ຕິ ເມື່ອກີ້ນີ້ ແມ່ນບໍ່? ບໍ່ແມ່ນມາຢູ່ນີ້ເດ້. ໂອ້ ຫຼັງນີ້ນີ້ ຍັງບໍ່ລັນ ກາງຢູ່ຄືເກົ່າ ຫຼັງນີ້ນີ້. ນີ້ ເກັບກ່ອນບາດນີ້ນະ. ໄປ ໄປຕໍ່ເດີພີ່ນ້ອງເດີ. ຫາກະໝານແຕ້ມດຽວຊື່ໆ. ນົກກົດ ນົກກົດ ນົກກົດ. ຊິໝານອີກບໍ່ພີ່ນ້ອງເອີຍ ນົກກົດນະ. ຄ່ອຍເບິ່ງໄປ. ໂອ້ ບ່ອນນີ້ນີ້ ໂອ້ ຍັງບໍ່ລັນຢູ່ນີ້ນະ. ອ້າງ ອາສົບປາງງາງຢູ່ພີ່ນ້ອງເອີຍ. ໄປ ຢູ່ບ່ອນມື້ກ່ອນບ່າວຈັນມາໃສ່ຢູ່ຫັ້ນນະ. ແຕ່ຢູ່ນີ້ດູ ຢູ່ນີ້ກໍ ຢູ່ນີ້ບໍ່ໃສ່ຕິ ໃສ່ຫວາ? ບໍ່ ຮະ ຕ້ອງໄດ້ຄ່ອຍເບິ່ງໄປເດ້ພີ່ນ້ອງເອີຍ. ບໍ່ແມ່ນມັກຫຼົງກັບເດ້. ແຕ່ບ່າວຈັນກໍຕັດໄມ້ນີ້ ຕັດໄມ້ແລ້ວກໍຍ້າຍໄປພີ່ນ້ອງ ຢ້ານບໍ່ຈື່ກັບຫັ້ນນະ. ໂອ້ ອັນນີ້ກໍອາສົບປາງງາງຢູ່ພີ່ນ້ອງເອີຍ. ໂອ້ ມາແຖວນີ້ຄືວ່າເປັນຫຍັງບໍ່? ນົກນ້ອຍບໍ່ລົງພີ່ນ້ອງ. ຢາມມາຫົກຫຼັງແລ້ວພີ່ນ້ອງເອີຍ. ນີ້ແຫຼະ ນີ້ ຢູ່ນີ້ກໍຕັດໄມ້ຖິ້ມໄວ້. ບ່າວຈັນຕັດໄມ້ແລ້ວກໍຖິ້ມໄວ້ຢູ່ນີ້ ໜ້າຈະມາຢູ່ທາງນີ້ແຫຼະພີ່ນ້ອງ. ອໍ ເບິ່ງ ມີໜາມຫຼາຍນະພີ່ນ້ອງເອີຍ ຍ່ານໜາມເດ້. ເອົ້າ ອັນນີ້ກໍກັບໄປທາງໃດບາດນີ້ນີ້? ຫາຍອີກລະ ກັບຫັ້ນນີ້. ເອີຍ ຕິ່ນມາຢູ່ນີ້ອີກແລ້ວພີ່ນ້ອງເອີຍ. ເອີຍ ແມ່ນຫຍັງວະ ບໍ່ ບ່າວຈັນກໍບໍ່ເຂົ້າໃຈເດີແບບນີ້ນີ້ນະ. ສາມຫຼັງແລ້ວເປັນຈັ່ງຊີ້ພີ່ນ້ອງ ເສຍດາຍຢູ່. ໄປ ບາດນີ້ເຮົາຈະເຂົ້າໄປຢູ່ນີ້ຄືເກົ່າໄດ໋ພີ່ນ້ອງເອີຍ. ນີ້ ສາຍອັນນັ້ນລຽບອ້ອມໆ ອັນນັ້ນໜອງປານີ້ແຫຼະ. ນີ້ໆໆ ພີ່ນ້ອງ ໃຫ້ເບິ່ງກ່ອນນະ ອາໄສນົກລົງກິນນ້ຳນີ້. ອັນນີ້ກໍ ສອງສາມຮອບແລ້ວເດ້ ບ່າວຈັນມານະ ໃສ່ອ້ອມນີ້ຊື່ໆ ອ້ອມມໍ່ໆນີ້ແຫຼະພີ່ນ້ອງເອີຍ. ໄປ ເຮົາຈະເຂົ້າໄປໃນກ່ອນບັດນີ້ນະ ຕາມກັບເລີຍພີ່ນ້ອງເອີຍ. ກຳລັງ ຕອນນີ້ເວລາ 12 ໂມງປາຍ 12 ໂມງເຄິ່ງລະ ຮອດ 12 ໂມງເຄິ່ງແລ້ວເດີ 12 ໂມງເຄິ່ງ 1 ໂມງຍ່າງລະ. ນີ້ເປັນແຕ່ໄມ້ສັກໝົດ ໄມ້ສັກບັກໃຫຍ່ໆ ພີ່ນ້ອງ. ໂອ້ ງາມຫຼາຍນີ້ ໄມ້ສັກນະ. ໄປ ລົງກັບ. ໂອ້ ນົກກະປືດຈະມາອີກບໍ່? ໄດ້ແຕ່ຫາກັນ ໄດ້ນົກແຕ້ມດຽວຊື່ໆເດີພີ່ນ້ອງເອີຍ ຫາກະແຕ້ມດຽວ. ໂອ້ຍ ຫຼັງນີ້ກະລັນເອົາແລ້ວ ບໍ່ຖືກອີກແລ້ວພີ່ນ້ອງເອີຍ. ໂອ້ຍ ມື້ນີ້ນີ້ ບ່າວຈັນກໍບໍ່ຮູ້ແນວຊິວ່າ ນົກມັນສະຫຼາດແລ້ວບາດນີ້ນະ ເພາະວ່າມັນກິນຫຼາຍເທື່ອເນາະພີ່ນ້ອງເນາະ. ໄປເບິ່ງຢູ່ໃນນີ້ກ່ອນ ຫຼັງໜຶ່ງບໍ່ ສອງຫຼັງບໍ່ ຍ່າງມາ. ໂອ້ ຫຼັງນີ້ນະ ອ້າສົບຢູ່ນີ້ ອ້າສົບປັງງັງຢູ່ ບໍ່ຖືກຊ້ຳນະ. ຫຼັງນີ້ເກັບກ່ອນ ນີ້ເບິ່ງ ແຖວນີ້ນີ້ເຂົາບໍ່ຕັດໄມ້ ແລ້ວກໍໄມ້ກໍຍັງຖີ່ໆງາມໆຢູ່ເດ້ພີ່ນ້ອງເອີຍ. ໄປ ຢູ່ໃນນີ້ຍັງຫຼັງໜຶ່ງນະ ນີ້ ຢູ່ນີ້ ໂອ້ ຢູ່ໃນບໍ່ຖືກເດີພີ່ນ້ອງເອີຍ. ຫັ້ນ ຍັງຢູ່ຄືເກົ່ານີ້ກໍໄດ້. ໂອ້ ມາທາງໃນນີ້ ນົກບໍ່ລົງພີ່ນ້ອງເອີຍ. ຫັ້ນ ບໍ່ລັນຊ້ຳ. ເກັບ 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 ເບິ່ງຢູ່ໃນນີ້ກໍ ຢູ່ໃນນີ້ກໍໃສ່ນະ ຄືວ່າຫຼັງໜຶ່ງບ່າວຈັນມານີ້ ນີ້ວ່າລະໃສ່ຢູ່. ໂອ້ ອັນນີ້ກໍບໍ່ຖືກພີ່ນ້ອງເອີຍ ອ້າສົບປັງງັງຢູ່ ນັ້ນ. ໂອ້ ມາທາງໃນນີ້ບໍ່ຖືກພີ່ນ້ອງ ນີ້ຍັງຢູ່ຄືເກົ່າ. ຂໍອະນຸຍາດເກັບກ່ອນເດີ. ໄປຕໍ່ພີ່ນ້ອງ. ໂອ້ຍ ບໍ່ລັນຕະຫຼອດເວີຍພີ່ນ້ອງເອີຍ ລັນກໍບໍ່ຖືກອີກ. ນົກຮູ້ແລ້ວບໍ່ບາດນີ້ນະ? ນະ ອັນນີ້ກໍລັນອີກລະ ແຕ່ວ່າບໍ່ເຫັນນົກ. ຫຼັງນີ້ກໍລັນອີກລະ. ໂອ້ ພີ່ນ້ອງ ນີ້ ລັນຫ້າຫຼັງແລ້ວ. ຕົວນີ້ເຫຍື່ອບໍ່ຢູ່ ຕົວນີ້ເຫຍື່ອກໍໝົດເລີຍ. ໂອ້ ເກັບກ່ອນພີ່ນ້ອງເອີຍ. ໄປ ໂອ້ ພີ່ນ້ອງ ຍັງບໍ່ໄດ້ໝານເດີ ຫາກໍໝານແຕ່ນັ້ນ ນົກກົດຕົວດຽວຫັ້ນລະ. ນັ້ນຫຼັງນີ້ນະບໍ່ລັນພີ່ນ້ອງເອີຍ. ບໍ່ແມ່ນອັນດີລັນນະບ່ອນນີ້ນະ. ໂອ້ ລັນຢູ່ໃດວ່າບໍ່ລັນບໍ່ຊັ້ນ. ລັນພີ່ນ້ອງເອີຍ ບໍ່ຖືກອີກແລ້ວ. ເອົ້າ ພີ່ນ້ອງ ເອົ້າ ຄິດເບິ່ງ ບ່າວຈັນໃນມື້ນີ້ນີ້ ກໍລັນຫຼາຍຫຼັງເດີ ແຕ່ຫາກບໍ່ຢູ່. ເອີຍ ເອົ້າ ຫົກຫຼັງ ເຈັດຫຼັງບໍ່? ໄປຕໍ່ພີ່ນ້ອງເອີຍ ຫົກຫຼັງແລ້ວ ບໍ່ຖືກ ລັນຟຣີໆນະ. ຫຼັງນີ້ຢູ່ຄືເກົ່າລະບາດນີ້ນະ. ໂອ້ຍ ບໍ່ລັນລະພີ່ນ້ອງເອີຍ. ບາດໜ້າມາຕ້ອງໄດ້ຍ້າຍບ່ອນ ຍ້າຍບ່ອນໃສ່ຫັ້ນນະພີ່ນ້ອງ. ນົກຮູ້ລະໄດ໋ບາດ. ໄປພີ່ນ້ອງ ໄດ້ຈັກໂຕກໍຈັກໂຕເນາະພີ່ນ້ອງເນາະ. ບ່າວຈັນກໍບໍ່ຊ່າງວ່າແຫຼະ ຫຼັງນັ້ນບໍ່ລັນ ນັ້ນ. ບໍ່ແມ່ນບໍ່ລັນໄດ໋ພີ່ນ້ອງເອີຍ ອ້າປາກຢູ່ເນາະອັນນີ້ນະ. ໂອ້ຍ ນົກກົດນະ ມັນໄປທາງໃດລະ ມັນບໍ່ມາລົງກິນນ້ຳພີ່ນ້ອງເອີຍ. ໄປຢູ່ນີ້ກ່ອນພີ່ນ້ອງ. ຢູ່ພຸ້ນກໍໃສ່ຫຼັງໜຶ່ງ ແຕ່ວ່າໄປທາງນີ້ກ່ອນ ໄປເອົາຢູ່ນີ້ກ່ອນ. ເອົາລະ ເອົາລະ ເອົາລະ. ໂອ້ ຫຼັງນີ້ກໍລັນພີ່ນ້ອງເອີຍ ບໍ່ຖືກ. ປາດໂທ້ ເຈັດຫຼັງແລ້ວພີ່ນ້ອງ. ເອົາ ອ້າຍລູກເກັບດ້ວຍນີ້ນະ ເກັບດ້ວຍພັນທະ. ພໍ່ໄປເອົາຕົວໃນກ່ອນ. ໂອ້ ລັນຫຼາຍຫຼັງ ແຕ່ວ່າຫຼັງນີ້ລະບໍ່ລັນ. ນີ້ ຢູ່ຄືເກົ່າຫຼັງນີ້. ໂອ້ ຊິໝົດລະພີ່ນ້ອງເອີຍ ຍັງບໍ່ເຫຼືອກີ່ຫຼັງລະ ລົດກຳລະ ກຳກັບລັນຫຼາຍຫຼັງຢູ່ ແຕ່ວ່າບໍ່ຖືກພີ່ນ້ອງ. ກັບນີ້ ນີ້ຫຼັງນີ້ກໍລັນອີກ ນີ້ເຫັນບໍ່? ໂອ້ ງຶດຫຼາຍເດີມື້ນີ້ນະ. ຍອມພີ່ນ້ອງເອີຍ ນີ້ ລັນເປົ່າອີກນີ້ ແຕ່ວ່າບໍ່ມີໂຕຖືກ ເຫຍື່ອໝົດບາດນີ້ນະ. ໂອ້ ແມ່ນຫຍັງໂລເນາະ. ໄປຕໍ່ພີ່ນ້ອງ ມື້ນີ້ນະ ບໍ່ໝານແລ້ວມື້ນີ້ນະ. ນີ້ຫຼັງນີ້ກໍຢູ່ຄືເກົ່າ. ອ້າຍລູກເກັບເດີຫຼັງນີ້ນະ ພັນກັບໄມ້ຫັ້ນເລີຍ. ອີ່ພໍ່ໄປເອົາຕົວໃນກ່ອນ. ເກັບຕົວນັ້ນເລີຍ. ຫຼັງນີ້ກໍໄປທາງໃດບາດນີ້ນະ? ຫັ້ນ ຫຼັງນີ້ຫາກໍຖືກນົກນ້ອຍຕົວໜຶ່ງນີ້ນະ. ໂອ້ ຍ ຫາກໍມາແຕ້ມທີສອງນົກນ້ອຍນີ້ ຫຼັງນີ້ຈຶ່ງໝານ ປາດໂທ້ ໂທ້ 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 ພີ່ນ້ອງເອີຍ ຫັ້ນເນາະ ໝານໂຕໜຶ່ງ ຫາກໍໄດ້ແຕ້ມທີສອງ ກະຢ່າມັນ ມັນໝານເນາະ ໄດ້ສ່ຳໃດເກັບໄປສ່ຳນັ້ນພີ່ນ້ອງ ໄປ ເກັບແລ້ວໄປທາງພຸ້ນ ຫຼັງນີ້ກໍບໍ່ລັນ ເມື່ອກ່ອນຢູ່ນີ້ກໍໄດ້ນົກກົດໂຕໜຶ່ງ ແຕ່ດຽວນີ້ບໍ່ລັນລະ ມັນສະຫຼາດລະ. ເບິ່ງຫຼັງສຸດທ້າຍເບິ່ງດູ ໝົດແລ້ວພີ່ນ້ອງເອີຍ ຍັງເຫຼືອກັບຫຼັງດຽວນີ້ລະ ລັນບໍ່? ອ້າຍ ລັນ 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 ແຕ່ບໍ່ຖືກອີກແລ້ວ ຫຼັງສຸດທ້າຍກໍ ເອີຍ ແມ່ນອີ່ຫຍັງນີ້ ນີ້ ຈັ່ງຊີ້ນະພີ່ນ້ອງນີ້ ເຮົາກໍບໍ່ເອົາດອກແບບນີ້ນະ ປ່ອຍ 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 ພີ່ນ້ອງເອີຍ ໄປ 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 ໄປ. ເອົາ ສະບາຍດີພີ່ນ້ອງ ການເກັບກັບນົກເຮົານີ້ໝົດເປັນທີ່ຮຽບຮ້ອຍລະ ມື້ນີ້ນະ ລັນເຊົາ ຖືວ່າປະມານແປດຫຼັງ ຫຼື ເກົ້າຫຼັງນີ້ແຫຼະ ລັນບໍ່ຕິດ ແລ້ວກໍຕັດຕິດແມງໄມ້ ຖືວ່າແມງຈິໂກະບໍ່ ແມງຈິຈຽມບໍ່ ແມງຈະປອມບໍ່ ກໍໄປສອງສາມຫຼັງພີ່ນ້ອງເອີຍ ແລ້ວກໍເບົາຈັ່ງກະນັ້ນບໍ່ເອົາ ເຫຼືອນັ້ນກໍແມ່ນລັນເຊົາແດ່ ແລ້ວກໍມີອັນໂຕມັນກັດເຊືອກ ແລ້ວມັນຂາດແບບວ່າກັດໄລ່ມັນຫັ້ນນະ ເຮົາກໍບໍ່ເຂົ້າໃຈວ່າແມ່ນຫຍັງເນາະ ກໍບໍ່ໝານ ກໍວ່າມື້ນີ້ນະໝານແຕ່ນົກກົດ ນີ້ ຢູ່ໃນຖົງນີ້ແຫຼະພີ່ນ້ອງ ມື້ເຊົ້າກໍໄດ້ຍິນຢູ່ ແຕ່ບໍ່ໃຫຍ່ປານໃດ ມື້ວານນະໃຫຍ່ກວ່ານະ ອັນນີ້ແຕ້ມດຽວລະ ນີ້ພີ່ນ້ອງເອີຍ ເນາະ ແນວນີ້ລະນີ້ ປະມານນີ້ລະ ໝານແຕ່ຊ່ຳນີ້ລະພີ່ນ້ອງ ແລ້ວກໍນົກນ້ອຍໂຕໜຶ່ງ ຫັ້ນ ກັບເສົາສອງຫຼັງນີ້ ໝານແຕ່ສອງແຕ້ມນີ້ລະ ເອົາ ກະຊ່ຳນີ້ກໍຖືວ່າພາກພູມໃຈເນາະພີ່ນ້ອງ ຫາຢູ່ຫາກິນ ກິນຈັ່ງຊີ້ແຫຼະ ບາງເທື່ອສະຫຼັບສັບປ່ຽນກັນໄປ ມື້ໝານມື້ບໍ່ໝານເດ້ ແຕ່ວ່າຊ່ຳນີ້ກໍໄດ້ ດີໃຈໄດ້ ພໍໄດ້ລາບແລງລະ ນີ້ກໍໄດ້ ມື້ວານກໍຍັງບໍ່ໄດ້ລາບເທື່ອ ຍັງປະໄວ້ຢູ່ເຮືອນຫັ້ນແຫຼະ ວ່າຊິລາບແລງ ມື້ວານກໍບໍ່ທັນ ເອົາ ບັດນີ້ນະ ສຳລັບຄລິບນີ້ກໍຂໍຂອບມຸກຂອບໃຈພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ ເບິ່ງແລ້ວກໍຝາກໄລ ຝາກແຊ ຝາກຕິດຕາມ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈັນຕໍ່ໄປໄດ້ເດີເນາະ ເອົາ ບາຍບາຍ ພົບກັນຄລິບໜ້າ ສະຫວັດດີຄັບພີ່ນ້ອງ.